ຂົາກໍມີຄວາມຈຳເປັນເນາະ USA ທີ່ເຂົາເຮັດແບບນັ້ນ ເຂົາມີຄວາມຈຳເປັນເດ້. ບາງຄົນອາດຊິວ່າ ຖືກໃຈ ມັນບໍ່ຖືກໃຈຂ້ອຍ ບໍ່ຖືກໃຈຂ້ອຍ ເຈົ້າກໍເມືອຢູ່ເມືອງລາວນຳ ບ່ອນເມືອປະເທດຂອງເຈົ້າ ບ່ອນເຈົ້າຖືກ ບ່ອນເຈົ້າມັກພຸ້ນແຫຼ້ວ. ນັ້ນ ບັດເຂົາເອົາ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ເວົ້າພາສາລາວ ແລະ ຟັງພາສາລາວເຂົ້າໃຈ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ. ຂໍຮ້ອງເພງຊາດໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກວ່າບັນເທົາທຸກຄັນ. ຂອບໃຈຫຼາຍໆ. ຂໍໂທດມື້ວານນີ້ເນາະ ໄລຟ໌ສົດຟ້າວໄປເພນ ຈັບໜ້າກ້ອງແລ້ວມັນຟຣີ ກ້ອງຂອງຂ້າພະເຈົ້າມັນຟຣີ ບີບແນວໃດກໍບໍ່ໄປ ອັນແຕະໃສ່ບ່ອນໃຫ້ມັນປ່ຽນໜ້າຈໍຫັ້ນນະ ຈຳເປັນຕ້ອງປ່ອຍແບບນັ້ນເລີຍ ເພາະວ່າມັນຈະຊ້າແລ້ວ. ກໍເວົ້າໄປສຸດທາງນັ້ນແຫຼະ ຈົນເຖິງວັດເນາະ ໄປເຮັດເພນ ໄປເຮັດເພນວັດ ມີເຝີແດ່ ມີປົ່ນແຈ່ວແດ່ ມີອັນນັ້ນນະ ປີ້ງບາບີຄິວແດ່ ເຮັດເພນຫັ້ນນະ. ມື້ວານນີ້ກໍພາກັນໄປ ຄ່ຳມາກໍໄປຕໍ່ເຮືອນໝູ່ນຳເພນນຳກັນຫັ້ນແຫຼະ ຈັ່ງມາຮອດບ້ານ 7-8 ໂມງ ພໍດີງາມເນາະ. ອັນນີ້ກໍຂອບໃຈນຳຫຼາຍໆເນາະ ທີ່ວ່າອັນນັ້ນນະ ໃຫ້ໂທດ ຂໍໂທດນຳຫຼາຍໆເດີ. ເອົາ ນີ້ຈະເຂົ້າປະເດັນເລີຍພີ່ນ້ອງ. ສະບາຍດີລິງນ້ອຍ. ຖ້າຣັດເຊຍລົ້ມສະຫຼາຍ ຫາຍະນະໄປ ຈະມີຜົນກະທົບຫຍັງແດ່ຕໍ່ລາວນະ? ອັນນີ້ເດີປະເດັນເດີ ຟັງເດີ. ຈະມີປະເດັນແດ່ ເພາະວ່ານ້ອງດາລາວັນຕຽມໄປຊິເຮັດອັນນັ້ນນະ ໂຄງການຫັ້ນ ຊິເຮັດບ່ອນໄຫວ້ພະທີ່ວ່າຂອງອັນພໍ່ຕູ້ເອົາມານັ້ນແຫຼະ ຕອນເອົາມາໄວ້ ຍົກມາໄວ້ຢູ່ຕໍ່ໜ້າອັນນັ້ນນະ ແມ່ກວນອິມແລ້ວ ແລະເຮັດ ຫຼັງຈາກເຮັດປ້າຍແລ້ວ ອາດຈະໂງ່ມາເທພື້ນທາງນີ້ ຫຼືວ່າຖ້າບໍ່ທັນປີນີ້ກໍປີໜ້າ ແຕ່ວ່າຕຽມການຈະເຮັດ ຍົກຂຶ້ນມາ ເອົາມາເຮັດຢູ່ຕໍ່ໜ້າກວນອິມນັ້ນແຫຼະ. ແປວ່າວຽກຫຼາຍປີນີ້ ທາງວັດເພິ່ນວຽກຫຼາຍ ເຮົາກໍຍັງໄດ້ໄປຊ່ອຍ. ມື້ວັນຈັນຂ້າພະເຈົ້າຈະໄດ້ໄປ ເພິ່ນເທກຳແພງເນາະ ຈະຕ້ອງໄດ້ໄປເຮັດກຳແພງ ເພິ່ນໃຫ້ອ້າຍນີ້ ອັນນ່າ ແປງໜ້າຊີເມັນວ່າຊັ້ນໄປ ປາດໜ້າຊີເມັນໃຫ້ເພິ່ນ ກໍຕ້ອງໄດ້ໄປວັນຈັນ. ວັນຈັນແລ້ວ ແລ້ວລາຍການແລ້ວກໍໄປໂລດ ໄປເພນຢູ່ພຸ້ນເລີຍ ໄປກິນເຂົ້າຢູ່ພຸ້ນເລີຍ. ເວລາເຮົາເຮັດໄດ້ກໍເຮັດເນາະ ເອົາບຸນ ຜູ້ບໍ່ໄດ້ໄປກໍຍໍມືສາທຸນຳກັນ ບໍ່ເປັນຫຍັງເດີ. ອະນຸໂມທະນາສາທຸນຳກັນ. ພີ່ນ້ອງເຂົ້າລາຍການໃນມື້ນີ້ ຢາກອະທິບາຍວ່າ ກ່ອນຈະເຂົ້າໄປເຖິງອັນປະເດັນຣັດເຊຍເນາະ ຢາກອະທິບາຍວ່າ ປະທານາທິບໍດີອາເມລິກາ ຈະເປັນໃຜມາກໍຕາມ ເປັນການເມືອງພາຍໃນຂອງອາເມລິກາເຂົາເອງ. ເຮົາຈະມັກຫຼືເຮົາຈະບໍ່ມັກ ເຮັດຫຍັງບໍ່ໄດ້ ເຮົາເຮັດຫຍັງບໍ່ໄດ້ ເຮົາບໍ່ມີອຳນາດໄປປົດເຂົາລົງ. ເຈົ້າຊິຢູ່ຝຣັ່ງເສດ ເຈົ້າຊິຢູ່ການາດາ ເຈົ້າບໍ່ມັກຫັ້ນນະ ມັນບໍ່ໄດ້ກ່ຽວຂ້ອງຫຍັງໄດ້ກັບເຮົາ. ແຕ່ວ່າເຂົາຍັງເປັນປະຊາທິປະໄຕ ເຂົາຍັງເປັນປະເທດເສລີ ເຂົາຍັງເປັນປະເທດທີ່ວ່າໃຫຍ່ກວ່າໝູ່ ມີອຳນາດໃນໂລກນີ້ ທີ່ຈະຕັດສິນໃຈຈະປ່ຽນແປງອັນໃດ. ຄັນເຂົາເຂົ້າຂ້າງ ກໍໝາຍຄວາມວ່າເຈົ້າຈະບໍ່ໄດ້ຫົວເຢັນ. ຄັນເຂົາບໍ່ເຂົ້າຂ້າງນີ້ ເຈົ້າຫົວເຢັນໂລດ. ປະເທດໃດກໍຕາມ ຄັນເຂົາບໍ່ເຂົ້າຂ້າງນີ້ ເຈົ້າຫົວເຢັນໂລດ. ມັນມີຜົນກະທົບ. ເຮັດຕົວຢ່າງເວເນຊູເອລານີ້ ເຈົ້າເປັນປໍລະປັກຕໍ່ອາເມລິການີ້ ມັນບໍ່ໄດ້ຊ່ອຍປະຊາຊົນເຈົ້າດີຂຶ້ນ ຢ່າງປະເທດລາວໄປ ປໍລະປັກຕໍ່ອາເມລິການີ້ນະ ພັດຂໍເງິນເຂົາ ພັດຢືມເງິນເຂົາ ພັດໃຫ້ເຂົາຊ່ວຍເຫຼືອ ກູ້ລະເບີດກໍຂໍເຂົາ ແຕ່ວ່າຊັງອາເມລິກາ ຍ້ອນຫຍັງ? ຍ້ອນຕົວເອງ ເຫັນບໍ່ລະ? ປະເທດຝຣັ່ງເສດນີ້ກໍຊັງອາເມລິກາ ສ່ວນໃຫຍ່ມັນຊັງອາເມລິກາ ເພາະວ່າການເມືອງພາຍໃນຝຣັ່ງເສດນັ້ນ ຂົນຂວາຍກັນແບບນັ້ນ. ຄົນຝຣັ່ງເສດເຂົາກໍບໍ່ມັກອາເມລິກາຕັ້ງແຕ່ໃດ. ພໍ່ຕູ້ໂພລາວກໍອະທິບາຍມາຫຼາຍຢ່າງ ຂໍໂທດນຳເດີ ຍາລຸງໂພເດີ ອະທິບາຍມາສະໄໝຊາກ ເດີ ໂກນພຸ້ນ. ຊາກ ເດີ ໂກນນະ ລາວກໍຄິດວ່າລາວເປັນປະເທດທີ່ວ່າໂກໂລນຽນ ໄປເອົາປະເທດໃດກໍໄດ້ ຊິມາເອົາການາດາ ຊິເອົາແຂວງເກເບັກໄປຂຶ້ນກັບຝຣັ່ງເສດ. ແມ່ນໃຜຊິຢາກຂຶ້ນກັບຝຣັ່ງເສດ? ແຕ່ຄົນເກເບັກກໍຢາກຂຶ້ນເດ້ ຢາກຂຶ້ນກັບຝຣັ່ງເສດ ມີບາງພວກເດ້ ແຕ່ບັດໂຫວດແລ້ວບໍ່ສູ້ 50-50 49-50 ຢາກໄປຂຶ້ນກັບຝຣັ່ງເສດ ກໍໄປຂຶ້ນກັບຝຣັ່ງເສດ ມັນກໍຕາຍແຍ່ລະຕິ ມັນກໍທຸກລະຕິ ເຮົານະ ເຫັນບໍ່? ການາດາບໍ່ຢາກຂຶ້ນ ບໍ່ຢາກເປັນເມືອງຂຶ້ນຂອງໃຜ. ອັງກິດ ຄົນອັງກິດເຂົາກໍບໍ່ໄດ້ຂຶ້ນກັບປະເທດອັງກິດ ເຂົາພຽງແຕ່ມີສັນຍະລັກໄວ້ຊື່ໆ ເຫັນບໍ່? ດັ່ງນັ້ນພີ່ນ້ອງ ແຜນການຂອງຜະເດັດການຫັ້ນນະ ມັນແບ່ງແຍກຢູໂຣບ ທີ່ຂ້າພະເຈົ້າຢາກເວົ້າແທ້ໆ ແມ່ນໂຕນັ້ນ. ສະບາຍດີ ໄອອອນ. ແລ້ວກໍການເມືອງຝຣັ່ງເສດນະ ມັນຊັບຊ້ອນ ໜັກທີ່ສຸດ ປົກຄອງຍາກທີ່ສຸດ ແມ່ນປະເທດຝຣັ່ງເສດ ຕົ້ນບັນຫານັ້ນນະ ໃນຢູໂຣບນັ້ນນະ. ດຽວນີ້ເຂົາເຂົ້າເປັນຢູໂຣບແລ້ວ ກໍຍັງບັນຫາບໍ່ແມ່ນທຳມະດາ. ຖ້າພວກຊ້າຍຈັດຂຶ້ນມາ ຫຼືຂວາຈັດຂຶ້ນມາ ຫຍຸ້ງເລີຍ ຝຣັ່ງເສດນີ້ນະ ຫຍຸ້ງ. ເຫັນບໍ່? ອັນນັ້ນແຫຼະທີ່ຂ້າພະເຈົ້າຢາກເວົ້າ. ແຕ່ວ່າເຮົາບໍ່ຖືກໃຈທຳບໍ? ເຮົາບໍ່ຖືກໃຈໄບເດັນບໍ? ບໍ່ແມ່ນເລື່ອງນັ້ນ. ການເມືອງທີ່ເຮົາມາຕໍ່ສູ້ນີ້ນະ ເຮົາມາຮຽກຮ້ອງປະຊາທິປະໄຕ. ເຮົາຕ້ອງການໃຫ້ມະຫາອຳນາດເຫຼົ່ານີ້ມີຜົນຕໍ່ເຮົາເນາະ. ຂ້າພະເຈົ້າຢາກບອກຕົວນີ້ໄດ໋ ຈະແມ່ນຊ້າຍຫຼືຂວາ ຂ້າພະເຈົ້າບອກນັກຕໍ່ສູ້ລາວນີ້ ໃຫ້ເຂົ້າທັງສອງພັກ. ໄບເດັນມາກໍໃຫ້ເຂົ້າ ເຫັນບໍ່? ທຳມາກໍໃຫ້ເຂົ້າ. ເຈົ້າຊິມັກຫຼືເຈົ້າບໍ່ມັກ ບໍ່ກ່ຽວ. ເພື່ອເຈົ້າຈະເອົາບ້ານເຈົ້ານັ້ນ ເຈົ້າຕ້ອງອາໄສມະຫາອຳນາດ. ຄັນມະຫາອຳນາດຊັບພອດເຈົ້າ ເຈົ້າກໍຢູ່ໄດ້. ເໝືອນໃນຢູເຄຣນນີ້ ຖ້າອາເມລິກາບໍ່ຊັບພອດນັ້ນ ຕາຍແລ້ວພີ່ນ້ອງ. ຢູໂຣບກໍຊ່ອຍບໍ່ໄຫວ. ອັນນີ້ແມ່ນອາເມລິກາຊ່ອຍໄດ້ ຍັງຢູ່ໄດ້ເດ້ ເປັນຜົນເດ້ ເຫັນບໍ່? ອັນນີ້ແຫຼະ ຂ້າພະເຈົ້າຢາກໃຫ້ພີ່ນ້ອງເຮົານີ້ນະ ທີ່ສະແຫວງຫາປະຊາທິປະໄຕນີ້ ໃຫ້ຕ້ອງເຂົ້າໃຈໂຕນີ້. ບໍ່ແມ່ນໂຕເອງມັກ ໂຕເອງມັກຫັ້ນ ຈະມັກທຳກໍໄດ້ ມັກໄບເດັນກໍໄດ້ ບໍ່ກ່ຽວກັນເລີຍ. ເຈົ້າຊັງທຳ ແຕ່ຂ້າພະເຈົ້າມາເວົ້າຊື່ທຳນີ້ ຄົນບາງຄົນ ແມ່ນແຕ່ຄົນຢູ່ໃກ້ຂ້າພະເຈົ້ານີ້ກໍຍັງມີ. ເປັນຫຍັງແຕ່ເວົ້າແຕ່ຊື່ທຳ ເວົ້າແຕ່ຊື່ ເອົາ ເຂົາກ່ຽວຂ້ອງ ເຂົາບັນຫາກັບໂລກ. ປູຕິນກໍຂ້າພະເຈົ້າບໍ່ໄດ້ມັກມັນ ແຕ່ເວົ້າຊື່ມັນທຸກມື້ ເຫັນບໍ່? ເວົ້າຊື່ມັນທຸກມື້. ເປັນຫຍັງ? ເພາະມັນກ່ຽວຂ້ອງ ມັນເປັນບັນຫາ. ຖ້າທຳນີ້ ຖ້າໄປທາງບໍ່ແມ່ນກໍເປັນບັນຫາ. ຖ້າລາວໄປເຂົ້າກັບປູຕິນກໍເປັນບັນຫາ. ຖ້າລາວບໍ່ເຂົ້າກັບປູຕິນກໍເປັນທາງເຮົາ. ມັນເປັນຜົນປະໂຫຍດຝ່າຍເຮົາ ຝ່າຍປະຊາທິປະໄຕ ຝ່າຍໂລກເສລີ ນີ້ ທີ່ເຂົາເວົ້າ ເຂົາເປີດໂປງສະຫະປະຊາຊາດ ຕັ້ງແຕ່ກ່ອນມີຕັ້ງແຕ່ລູບແຂ້ງເລຍຂາກັນມາ ຍົກຍໍປໍປັ້ນກັນມາ ເຮັດຫຍັງກໍບໍ່ໄດ້ຜິດ. ແລະ ສະຫະປະຊາຊາດໄປຊ່ອຍ ສປປ ລາວ. ນັ້ນແຫຼະ ທ່ານປະດິດ ທີ່ຂ້າພະເຈົ້າຢາກເວົ້າ. ພວກອາຣັບພວກນີ້ບັນຫາໃຫຍ່ ບັນຫາໃຫຍ່ທີ່ສຸດ. ພວກດຳກໍໄປຟັງຄວາມຣັດເຊຍ. ພວກດຳນີ້ແປວ່າຕໍ່ສູ້ກັບຝຣັ່ງເສດດຽວນີ້ນະ. ອາຣັບກໍຕໍ່ສູ້ກັບຝຣັ່ງເສດ ຢາກແກ້ແຄ້ນເລື່ອງສະໄໝຝຣັ່ງເສດໄປຄອບງຳເຂົາ. ເຫັນບໍ່? ອັນນີ້ແຫຼະ ບາດນີ້ພວກຝຣັ່ງຂາວເດ ມັນຊິຄິດຈັ່ງໃດ? ມັນກໍບອກວ່າພວກນີ້ຕ້ອງກັບປະເທດເຈົ້າ, ຄັນເຈົ້າຢາກຕໍ່ສູ້ໄປຢູ່ປະເທດເຈົ້າ, ຄືນເມືອບ້ານເຈົ້າ. ມັນກໍບໍ່ຢາກເມືອອີກ, ມັນຈະຢາກສວຍ, ຢາກ profiter le système français, le système français ບາດນີ້ ເຫັນບໍ່? ກໍແບບຄືພວກລາວລີງຢູ່ໃນອາເມລິການີ້ແຫຼ້ວ, ບໍ່ມັກອາເມລິກາ, ແຕ່ໃຫ້ເມືອລາວພັດບໍ່ເມືອ. ຄືຕົວຢ່າງບັກຕູ້ຫຼອຍນີ້ແຫຼະ ເຫັນບໍ່? ລ້ຽງເປັດລ້ຽງໄກ່ຢູ່ຫັ້ນເດ້ ມັນບໍ່ຢາກເມືອ ຢູ່ໃນຟາມຫັ້ນນະ ບໍ່ມີຫຼັກມີແຫຼ່ງ ໄປຢູ່ໃນຟາມຫັ້ນແຫຼະ ເຫັນບໍ່? ມັນບໍ່ຢາກເມືອໃດ ໃຫ້ມັນເມືອ ມັນບໍ່ຢາກເມືອໃດ ມັນບໍ່ກ້າຢູ່ນຳພວກຄອມມິວນິດດອກ. ແຕ່ວ່າເປັນຫຍັງມັນຈະເອົາເສື້ອມາໃສ່? ມັນຢາກເມືອລາວ. ມັນມາເວົ້າຕ້ອງຕິລັດຖະບານ ແລະ ລັດຖະບານລາວບໍ່ເອົາມັນ. ເຮົາກໍຍົວະໃຫ້ມັນເວົ້າເພື່ອມັນຊິໄດ້ເມືອລາວ ເພື່ອຜົນປະໂຫຍດຂອງມັນເອງ. ນັ້ນແຫຼະ ຖືກຕ້ອງ ນ້ອງຈັນທະວີ. ດັ່ງນັ້ນ ຄົນເຮົາ ຖ້າເຮົາບໍ່ສຶກສາເລື່ອງນີ້ນະ ເຮົາກໍຊິບໍ່ເຂົ້າໃຈ. ຜູ້ໃດກໍໄດ້ຍິນເຂົາເວົ້າ ໄດ້ຍິນຂ່າວໄທເວົ້າ ໄດ້ຍິນຂ່າວນັ້ນ ຜູ້ເພິ່ນຟັງໄດ້ພາສາໄທໄດ້ເດ້. ພວກຊ່ອງໄທນະ ສ່ວນຫຼາຍເຂົາຕ້ານຕາຖ້ຳ ແລ້ວຈະເຂົ້າຕ້ານອາເມລິກາອີກ ຍາມໃດເຂົາກໍບໍ່ເຄີຍຍ້ອງອາເມລິກາດອກ. ເຂົາຕ້ານ ເຂົາຕ້ານ ຈະເປັນທຣຳ ຫຼື ຈະເປັນໄບເດັນ ເຂົາກໍບໍ່ເອົາ ເພາະເຂົາໂປຣຈີນ. ຊ່ອງໄທບາງຊ່ອງ ຢາກເກືອບທຸກຊ່ອງ ເພາະວ່າຄົນທີ່ມາກຳສະຖານີນັ້ນ ສ່ວນຫຼາຍມັນເປັນໂປຣຈີນໝົດ ເພາະວ່າເປັນຄົນຈີນ ເຊື້ອຊາດຈີນ ສັນຊາດໄທ ຈຶ່ງຂ່າວອຽງໄປຈີນ ເຂົາໃກ້ຈີນ ເຂົາເຂົ້າໃຈພາສາຈີນຫຼາຍກວ່າ. ເຖິງແມ່ນເຂົາເຂົ້າໃຈພາສາອັງກິດ ເຂົ້າໃຈພາສາຝຣັ່ງເສດ ແຕ່ເຂົາບໍ່ໄດ້ເປັນຄົນຢູໂຣບ ເຂົາບໍ່ໄດ້ເປັນຄົນອາເມລິກາ. ບາດນີ້ເຈົ້າໄປຖາມຄົນໄທໃນອາເມລິກາເບິ່ງ ຄັນຢາກເຂົ້າໃຈຄັກໆ ຄົນໄທອາເມລິກາເຂົາຊິຕ້ານອາເມລິກາຫວາ? ເຂົາກໍໂປຣອາເມລິກາແຫຼະຕິ. ເພາະວ່າເປັນປະເທດຂອງເຂົາ. ອັນນີ້ແຫຼະ ເຮົາຈັ່ງໄດ້ໃຫ້ເຂົ້າໃຈຈັ່ງຊັ້ນ. ບັດນີ້ຄົນລາວເຮົາຄືກັນ ທີ່ຄົນລາວຢູ່ໃນອາເມລິການີ້ 7-8 ແສນຄົນນີ້ນະ ເຈົ້າຕ້ານອາເມລິກາ ຫຼື ເຈົ້າມັກອາເມລິກາ? ຂ້າພະເຈົ້າວ່າມັກອາເມລິກາເດ້ ເຂົາຈັ່ງບໍ່ໜີເດ້. ພວກບໍ່ມັກອາເມລິກາກໍເມືອຢູ່ລາວຊະເລີຍ. ຄັນລາວກໍຊິສົ່ງເມືອຢູ່ໄດ໋ ອີຕາທຳນະ. ເຂົາ ລຳໄສ້ຂອງເຂົາມັນມີຂີ້ກະຕືກຫຼາຍວ່າຊັ້ນໄປ. ອັນ mon ami ປະດິດ je veux dire qu'il y a trop de parasites dans leur intestin. Il faut balayer les parasites. ຜູ້ໃດທີ່ມັນບໍ່ເປັນປາຣາຊິດ ຊິເປັນອັນພວກອັນແຂກຂາວແຂກດຳກໍຕາມ, ແຂກຂາວແຂກດຳດີກໍມີ, ເຂົາກໍພ້ອມອີຕາທຳກໍມີ, ຄົນແຂກດຳແຂກຂາວກໍໄດ້. ເຫັນບໍ່ລະ? ແຕ່ວ່າພວກເປັນປາຣາຊິດນີ້ ຊິເປັນລາວກໍລາວບໍ່ດີກໍມີ, ລາວດີຄືພວກຫຼາຍຄົນເຂົາກໍພ້ອມປະທານາທິບໍດີປະເທດນັ້ນ. ສະບາຍດີ ນິວ ພອນໄຊ. ສະບາຍດີຫຼານ ເປັນຈັ່ງໃດ? ດັ່ງນັ້ນແຫຼະພີ່ນ້ອງ, ອັນນີ້ຢາກໃຫ້ເຂົ້າໃຈທີ່ວ່າເຮົາກຳລັງເຮັດ, ໜ້າທີ່ຂອງຂ້າພະເຈົ້າກຳລັງເຮັດຄູ່ມື້ນີ້ ຄືເວົ້າເພື່ອໃຫ້ມະຫາອຳນາດຊ່ອຍແກ້ໄຂບັນຫາລາວ. ຕັ້ງພັກຕັ້ງຝ່າຍ, ພວກໜຶ່ງຊ່ຽວຊານດ້ານເດໂມແຄຣັດ ກໍໄປເຮັດວຽກກັບເດໂມແຄຣັດ, ພວກໜຶ່ງຊ່ຽວຊານດ້ານເຣພັບບລິກັນ ເຮັດວຽກກັບເຣພັບບລິກັນ. ເພື່ອຫຍັງ? ເພື່ອດຶງບັນຫາລາວຂຶ້ນເວທີ, ເພື່ອດຶງບັນຫາລາວຂຶ້ນມາແກ້ໄຂ, ເພື່ອໃຫ້ເຂົາເຈົ້າເຫັນບັນຫາລາວ, ເພາະລາວນີ້ມັນນ້ອຍສ່ຳຂີ້ເລັບເຂົານີ້ນະ. ສາຍຕາເຂົາບໍ່ເຫັນໃນຄວາມສຳຄັນອັນນັ້ນ. ຖ້າຄົນລາວເຮົາບໍ່ປາກບໍ່ເວົ້າ, ບໍ່ອ້າປາກຂຶ້ນມາ, ແມ່ນໃຜຊິຊ່ອຍ? ເຫັນບໍ່ລະ? ເຂົາບໍ່ຊ່ອຍ. ດັ່ງນັ້ນ ໂດນັລ ທຣຳນີ້ ຂ້າພະເຈົ້າມີຄວາມໝັ້ນໃຈຕັ້ງແຕ່ລຸ້ນທຳອິດພຸ້ນນະ, ເທື່ອທຳອິດນະ, ຕອນລາວຂຶ້ນມາທຳອິດນະ ວ່າມັນຈະປະເຊີນກັບຈີນ ແລ້ວມັນຈະເກີດປະໂຫຍດໃຫ້ເຮົາ. ແຕ່ມາຄັ້ງນີ້ ລາວຂຶ້ນມາຄັ້ງນີ້ ເປັນຄັ້ງທີ່ລາວມາແກ້ແຄ້ນພວກທີ່ວ່າເຮັດໃສ່ລາວວ່າຊັ້ນໄປ. ປະຊາຊົນເປັນຫຍັງເຂົາຈັ່ງເລືອກເອົາລາວ? ເຂົາເລືອກກໍຍ້ອນຫຍັງ? ຍ້ອນວ່າທຣຳນີ້ບໍ່ກົ້ມຫົວໃຫ້ພວກນັ້ນ, ບໍ່ຢ້ານວ່າຊັ້ນໄປ. ລາວບໍ່ຢ້ານໃດ໋, ແຕ່ເປັນຫຍັງລາວຈັ່ງເວົ້າເອົາໃຈພວກປູຕິນ? ເພື່ອລາວຢາກຍຸຕິສົງຄາມ. ລາວຄິດໄລ່ ຖ້າເຮັດສົງຄາມມັນຈະເສຍຫາຍຫຼາຍແມ່ນບໍ່ລະ? ເຂົາຮ້ອງວ່າພວກອັຟແຟ ພວກທຸລະກິດເຮັດສົງຄາມນີ້ ເຂົາຕ້ອງໄລ່ວ່າຫຼຸບທຶນຫຼືກຳໄລ. ຄັນຮູ້ວ່າມັນຫຼຸບທຶນເຮັດສົງຄາມນີ້ນະ, ຂ້າກັນມັນຕ້ອງຫຼຸບທຶນ ແລະກໍມີຄົນຕາຍຫຼາຍ, ກໍບໍ່ຢາກເຮັດສົງຄາມ. ຖ້າຫຼີກ